ຕັດຕົ້ນໄມ້ແລ້ວບ້ານໂສດ ບ້ານເສັດ ສືບຕໍ່ຄາບແລງເນາະ ພີ່ນ້ອງ. ຖືວ່າສີໜ້າຍິ້ມແຍ້ມແຈ່ມໃສໝົດທຸກຄົນ. ຂອງແທ້ເດ້. ຕໍ່ຕັດຕົ້ນໄມ້ ບ້ານເສັດ ບ້ານໂສດ ນາປາກຽບມື້ນີ້. ເຕັມລົດຄືເກົ່າມື້ນີ້ ແມ່ນ້ອງໄຟຟ້າເມືອງໂຂງເຮົາ. ຕັດກົກໄມ້ອອກຈາກແລວ 22 ແລ້ວໄປບ້ານໂສດ. ໃຊ້ສັງເຂົາ ໃຊ້ຫຍັງ ມີຫົວສຽບ. ອ້າວ ຮຽບຮ້ອຍ ພັກຕິ ເກືອບຈູສາຍ ສາຍ 22 ຕິກໆ. ບ້ານໂສດ ຊ່ວງໃນ ຊ່ວງໃນ ຊ່ວງໃນບ້ານໂສດ. ກໍໄຜ່ ມາເຊັດກ່ອນ ໜາແໜ້ນ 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 ເອົາ ໄປເນາະ ທຸກຄົນ ສູ້ໆ. ກາແຟຄືຊິເບິດມື້ລະຢູ່ບ່ອນນີ້. ຫຼາຍກໍ ຫຼາຍກໍ. ກຳລັງເດີນງານ ໄດ້ຕັດກົກໄມ້ ພໍກົກເມົາກົກໜຶ່ງ ຕັດເມົາຄືເກົ່າເດີ ເຮັດຄາລົດເລີຍ ພວກຄາລົດເດີເນາະ ພີ່ນ້ອງເນາະ. ບໍ່ມີ ບໍ່ມີຫຍັງ ບໍ່ມີຫຍັງມີຄວາມສຸກເທົ່າບັນຍາກາດຈັ່ງຊີ້ນະ. ເອົາມາຕຳບັກເມົາປາພີ່ນ້ອງ. ຕຳບັກກາງບັກເຂືອພີ່ນ້ອງ. ເອົາ ເດັດລົງໄປ. ສຸດຍອດ ສຸດຍອດ. ມັນກິນບັນຍາກາດມັນຈັ່ງແຊບ ມັນຈັ່ງຢາກຄັກ ຄັກໆໆ. ເລັ່ງກິນ ເລັ່ງກິນ ຄົນຊິນຳແລ້ວ. ມີນ້ຳຕານບໍ່? ແບ່ງໃຫ້ເຂົາແດ່ ເອົາແບ່ງໄປດີໆ ໃຫ້ ເອົານ້ຳຕານບໍ່? ເອົາແບ່ງໄປຫຼາຍເຕີບ ແຕ່ວ່າພໍດີ ມັນຖາມເຮົາຢູ່ບໍ່? ຕ້ອງກິນເບິດຈານ. ໃສ່ໜ້ອຍໜຶ່ງເລີຍ ເດີ. ເລັດ ຕັດຕົ້ນໄມ້ບ້ານເສັດບ້ານໂສດ ຕັດກໍໄຜ່ເບິດ 20 ປາຍ 30 ກໍເລີຍ. ເພຍແລ້ວ ໄອ້ນ້ອງເຮົາເຕີມກຳລັງວິຕາມິນຊີເຂົ້າໄປວ່າຊັ້ນ. ເຈົ້າໜ້ອຍໄຟມາເດີແມ່ເຖົ້າເດີ.